ຕອນເຊົ້າທຸກຄົນ, ມື້ນີ້ກໍພາກໍອອກໄປດຳນາຄືເກົ່າເນາະ, ກຽມເຄື່ອງກຽມພີ້ເລີຍ ແລ້ວກະອອກໄປເນາະ, ໃຫ້ເຂົາຫັ້ນອອກໄປກ່ອນ, ຊິເອົາເຄື່ອງອອກເລີຍກ່ອນ, ຕົວເອງກໍໄດ້ລະອອກໄປຕາມຫຼັງ. ເຮັດນ້ຳຫວານໃຫ້ເລີຍອອກໄປສູ່ເຂົາກິນເນາະທ່ານຜູ້ຊົມເດ້, ດຳດ່າງເມື່ອຍໆເດ້. ໄປເດ້ທຸກຄົນ, ຫວ່ານແຕງກໍຄືກະທິແຕງຫັ້ນແຫຼະເນາະເດ້, ກໍຢ່າເຮັດເຊື້ອເຂົ້າສັງຄູເດ້ ພຸດເດ້. ນີ້ແຫຼະ ເອົາໝາກແຕງລົງມານີ້ກະ ກະທິເອົາລົງກ່ອນແລ້ວ ກະທິໄປກິນຢູ່ນາ ດຳນາຄືເກົ່າຫັ້ນແຫຼະທ່ານຜູ້ຊົມເອີຍ. ຄືຈະແລ້ວແລ້ວເນາະ ນາກະຍັງ 4 ເຮີ ເຮັດຂອງຫວານກິນເມື່ອຍ ຫວ່ານແຕງ ບາງຄົນກໍຮ້ອງກະທິແຕງເນາະ. ຕົ້ມໃສ່ສັງຄູກໍເປັນນ້ຳຫວານແຕງ. ນີ້ ໄປ ຊິອອກໄປນາແລ້ວເດ້ທຸກຄົນເອີຍ, ອອກໄປດຳນາຄືເວົ້າຫັ້ນລະ. ເດ້ ຕອນນີ້ກະ ຂ້ອຍກະອອກມາຮອດນາແລ້ວເດີທ່ານຜູ້ຊົມ, ອອກມາຮອດນາແລ້ວຕອນນີ້ກະໄດ້ ສາຍນະນອນນາ ຂ້ອຍຫັ້ນນອນບ້ານ. ແຕ່ລະມື້ກໍໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນອອກມາເລີຍທຸກຄົນເອີຍ, ອອກມາແລ້ວກໍເຮີໄດ້ກິນໂລດຫັ້ນນະ. ດຳໄຮ່ດຳນາຄືເກົ່າຫັ້ນແຫຼະທຸກຄົນເອີຍ. ຕອນນີ້ກໍຮອດຖຽງແລ້ວເດີທຸກຄົນເດີ ເດ້. ໂອ້ ງາມແລ້ວ ແຄມເທິງນີ້ງາມລະ. ໄປຮັບກ້າໄປດຳຢູ່ໂນ່ນພຸ້ນເລີຍເດີ ບັດນີ້ເດີທຸກຄົນ. ເດ້ ມັດກ້າທີ່ຂ້ອຍຢາກຮັບໄປກະຫົກມັດເນາະ, ໄມ້ມັນສັ້ນ ທີ່ຈິງກໍຢາກເອົາຫຼາຍໆຫັ້ນແຫຼະ, ໄມ້ສັ້ນກໍເລີຍໄດ້ແຕ່ຫົກມັດເດ້. ມັດຕາແພງຕາແພງ. ນີ້ ໄປໆ ທຸກຄົນ ຮັບໄປດຳ. ດຳເຮືອນນີ້ແຫຼະທຸກຄົນເດ້, ມາເລີຍ ມາລຸຍນຳກັນເດີ. ມາຮັກເນາະ ມາຟັງ. ເດ້ ຕອນນີ້ກໍດຳແລ້ວເປັນທີ່ລຽບຮ້ອຍ ເຮີນີ້ນະທ່ານຜູ້ຊົມເອີຍ. ນີ້ ແລ້ວສາມເຮີ ສະເພາະຕອນເຊົ້າມື້ນີ້ນະ, ເຮີກໍບໍ່ໄດ້ເຍີະດອກທຸກຄົນ. ອັນນີ້ລະຈົ່ງທາງລົດໄຖເນາະ, ຈົ່ງທາງລົດໄຖ. ຍັງເຫຼືອກ້າສີ່ມັດ, ບັດນີ້ກະໄປຫຼົກຕື່ມອີກທຸກຄົນ. ເດ້ ຮອດຕະກ້າແລ້ວ, ກ້ານ້ອຍ ພໍດີດຳຄັກ. ໄປຫຼົກກ້າບັດນີ້. ນີ້ ຫຼົກຄັກໆ ນີ້. ຕອນນີ້ກໍໄດ້ເວລາໄດ້ຂຶ້ນກິນເຂົ້າແລ້ວເດ້ທ່ານຜູ້ຊົມເອີຍ. ໄດ້ກ້າ 10 ມັດ. ນີ້ ຕອນແລງຍັງລົງມາຫຼົກເສື້ອຕື່ມອີກ. ລົງຫາອາບນ້ຳອາບເພີ ແລ້ວກໍຂຶ້ນໄປຫາເຮັດກິນ ກິນເຂົ້າແລ້ວບັດນີ້ນະ. ໄປ ເດ້ ຕອນນີ້ກໍຮອດຖຽງແລ້ວ, ຂຶ້ນໄປຫາເຮັດກິນ ກິນເຂົ້າທຸກຄົນ. ໂອ້ຍ ໂອ້ຍ ເຂົ້າປຸ້ນ ໂອ້ຍ ໄປ ໄປ ຂຶ້ນໄປ. ຮູ້ແລ້ວ ຢາກກິນເຂົ້ານະ ໄປ ມາ ເຂົ້າປຸ້ນເອີຍ ເຂົ້າປຸ້ນເພິ່ນ. ເດ້ ຕອນນີ້ກໍຊິຕົ້ມປາ, ຕົ້ມປາກິນງ່າຍທຸກຄົນ. ຫາກເອົາມາປ່ອຍບໍ່ເນາະ? ທ່ານຜູ້ຊົມເອີຍ ງາມໆ ຜັກກະເຊະ ພຸ້ນ ນ້ຳກວ້າງໆ. ມື້ຖຽງແລ້ວເດ້ບັດນີ້ ເບິ່ງຫາເຮັດກິນກ່ອນ. ຈີ່ໝາກຂິດໃສ່ປົ່ນປາແລ້ວໄດ໋ບັດນີ້ ສູ່ຊິໄດ້ກິນເນາະ. ແປ້ງນົວກໍໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ຕື່ມອີກກ່ອນ. ແຕງໂມຫວານໆ ປົນແລ້ວແຫຼະທຸກຄົນ. ສີແດງອ່ອນໆ ມັນຊິເຜັດຂະໜາດແລ້ວ ເບິ່ງສີມັນ. ສີເຫຼືອງມາເຫີມຢູ່. ໄປຊື້ຜັກເຂົ້າ ຍັງຖ້າຕຳໝາກແຕງອີກທຸກຄົນເດ້. ປົ່ນກິນກັບແຕງກວາ ແລ້ວກະຕຳໝາກແຕງອີກ. ນີ້ນ້ຳຫວານເດ້ ໄດ້ສອງຄາບ ຕອນເຊົ້າກັບຕອນສວຍ. ນ້ຳຫວານ ຄືມາແຕ່ດຳນາເມື່ອຍໆເນາະ ກິນ ໂອ້ ພໍມີແຮງສູ້ຕໍ່. ເດ້ ຕຳໝາກແຕງໄດ້ແລ້ວນີ້ນະທຸກຄົນເອີຍ. ນີ້ ຕຳໝາກແຕງແບບບ້ານໆ ບໍ່ໄດ້ໃສ່ປາແດກໄດ໋ ແບບບ້ານໆ. ມີຢູ່ປາແດກນະ ບໍ່ໄດ້ໃສ່ ມັນໜອນຫຼາຍໂພດ ຂະເຫຍີງ ກໍເລີຍໄປໃສ່ນ້ຳປາແທນ. ໄຂ່ຕູ້ເຍີະໂພດ. ຕຳແຕງກວາ ແຊບບໍ່ທຸກຄົນ? ນີ້ ຍົວໆ ຍົວໆເລີຍ ຕຳແຕງກວາ. ນີ້ນະ ສີສັນມັນອຳລຳນະທຸກຄົນ. ໄປເດ້ທຸກຄົນ ຂອງຫວານມີພຽບເລີຍ ຄົບວົງຈອນ ແຊບ. ແຕງກວາ ປົ່ນປາແຕງກວາ ກິນກັບແຕງກວາ ນ້ຳຫວານໝາກແຕງ. ມາເດີ ມາເດີ ອັງຕົ້ມເດີ ແລ້ວເດີ ໄປ ມາເລີຍ ກິນເຂົ້າງ່າຍນຳກັນເດີທຸກຄົນ. ນີ້ ແຊບໆບໍ່? ເປັນຕາແຊບນຳກັນບໍ່ນີ້? ມາເດີ ມາເດີ ເພື່ອຢູ່ໃກ້ກໍໄດ້ ຢູ່ໄຮ່ຢູ່ນາ ຢູ່ຖຽງນານ້ອຍຄືເກົ່ານີ້ລະ ນາກຸມເຫຼັກໃກ້ບ້ານນີ້ລະ. ມາເດີ ມາເດີ ມາກິນເຂົ້າ ກິນເຂົ້າ ກິນເຂົ້າ ປົ່ນປາ ມາ ມາ. ໂອ້ຍ ກິນເຂົ້າ ຫິວແລ້ວ. ກິນເຂົ້າອີ່ມແລ້ວກໍຕໍ່ໝາກສົ້ມແລ້ວດາຍ ບັດນີ້ນະທ່ານຜູ້ຊົມເອີຍ. ດູຊະເນາະ ຫາແຕ່ແນວຍົວໆໃຈຂະໜາດເນາະ ສົດໆມາຈາກຕົ້ນເລີຍເນາະ. ເບິ່ງດູຊະ ທຸກຄົນເອີຍນະ ສະອອນນຳຂ້ອຍບໍ່ ມາຂໍເນາະ ມີແຕ່ໜ່ວຍເຍີະໆ. ໂອ້ຍ ຄັນກ້ອຍແຈ່ວ ຫາເຍີະຢູ່ນະ ຄັນກ້ອຍແຈ່ວ. ໄປ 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 ໄປກິນກັນເລີຍ ສົ້ມ. ຂຶ້ນມາແຕ່ດຳນາ ກິນເຂົ້າອີ່ມ ຕໍ່ກິນສົ້ມໝາກຂໍ ເບິ່ງດູຊະ ນະ ເບິ່ງດູຊະ ໂພນີ້ນະ ກິນໂພດຽວກໍອີ່ມນະ ດົກປະນະ ໂພດຽວກໍໄດ້ນະ. ໝາກຂໍ ທຸກຄົນ ທັນໄດ້ໂຫຍໄດ້ ໝາກຂໍນະ ຍັງມີຢູ່ໄດ໋ນະ. ນ້ຳລາຍແຕກໂພໆ.